ຈົ້າ ສະບາຍດີ. ມື້ນີ້ເຮົາມາຮຽນ 3000 ຄຳສັບຈາກອອກຟອດເນາະ, ສືບຕໍ່ໃນເປັນຕອນທີແປດເນາະ. ເນື່ອງຈາກວ່າມີ FC ຄອມເມັນມາວ່າໃຫ້ສືບຕໍ່ຄຳສັບ 3000 ຄຳສັບເນາະ. ຄຳທຳອິດເຮົາມາຕໍ່ຢູ່ໂຕ H ເນາະ. ຄຳວ່າ hair hair ນີ້ເປັນຄຳນາມ ແປວ່າເສັ້ນຜົມ ຫຼືວ່າແປວ່າຜົມເນາະ. ຕໍ່ມາ half half ອອກສຽງໂຕ F ນີ້ເນາະ, ອອກສຽງໂຕນີ້ ອອກສຽງໃນພາສາລາວກໍຄືໂຕ ຟ ເນາະ F half half ແປວ່າເຄິ່ງໜຶ່ງເນາະ ຫຼືວ່າເຄິ່ງ. ຕໍ່ມາ hand hand ແປວ່າມືເນາະ. ຕໍ່ມາ happen happen ແປວ່າເກີດຂຶ້ນ ເປັນຄຳກິລິຍາເນາະ. ຕໍ່ມາ happy happy ແປວ່າມີຄວາມສຸກ ເປັນ adjective ເນາະ. ຕໍ່ມາ hard hard ເປັນໄດ້ທັງ adjective ກັບ adverb ເນາະ. hard ແປວ່າແຂງເນາະ ແຂງ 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 ແຂງແຮງ ແບບຊີ້ ບໍ່ແມ່ນແຂງແຮງເດ້ ແຂງກະດ້າງ ແຂງແບບນີ້ເນາະ. ຕໍ່ມາ hat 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 ແປວ່າໝວກ ໝວກໃສ່ຫົວເຮົານີ້ເນາະ. ໂຕນີ້ຖ້າມັນມີໂຕ E ທາງທ້າຍ ບາດນີ້ອ່ານວ່າ head head ອອກສຽງຄ່ອຍໆເນາະ head head ແປວ່າຊັງ ຫຼືວ່າກຽດຊັງຫັ້ນແຫຼະເນາະ. ຕໍ່ມາ have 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 ອອກສຽງຄືກັນກັບສຽງໂຕ F ນີ້ເນາະ ມີໂຕ V ໂຕ E ນີ້ເນາະ ຄືກັນກັບສຽງໂຕ F ອອກສຽງເອົາຮິມສົບງຳເຂົ້າກັນ ແລ້ວກໍເອົາເປົ່າລົມອອກມາເນາະ. have have ແປວ່າມີເນາະ ຫຼືວ່າກິນເນາະ. ຕໍ່ມາ have to have to ນີ້ເປັນ modal verb ເນາະ ແປວ່າຈຳເປັນຕ້ອງເນາະ. ຕໍ່ມາ he he ເປັນ pronoun pronoun ກໍຄືຄຳແທນນາມໃນພາສາລາວ ໃຊ້ເອີ້ນແທນຊື່ຂອງຜູ້ຊາຍເນາະ. he ແປວ່າລາວຜູ້ຊາຍ. ບາດນີ້ head head ນີ້ແປວ່າຫົວ ຫົວຄົນນີ້ເນາະ ຫຼືວ່າຫົວໜ້າກໍໄດ້ເນາະ ອັນນີ້. ຕໍ່ມາ health health ແປວ່າສຸຂະພາບ. ຖ້າວ່າ healthy healthy ເປັນ adjective ເນາະ ເປັນ adjective ແປວ່າສຸຂະພາບແຂງແຮງ. ຕໍ່ມາ hear ເນາະ ອັນນີ້ສະຫຼະເອຍ hear hear ແປວ່າໄດ້ຍິນເນາະ. ຕໍ່ມາ hello hello ແປວ່າສະບາຍດີ ໃຊ້ເປັນທາງການເນາະ ຄຳນີ້ເນາະ. ຕໍ່ມາ help help ແປວ່າຊ່ວຍເຫຼືອ ຫຼືວ່າການຊ່ວຍເຫຼືອ. ຕໍ່ມາ her her ກະເປັນ pronoun ແປວ່າຂອງລາວຜູ້ຊາຍເນາະ ນີ້ເປັນຄຳແທນນາມຄືກັນເນາະ. ຕໍ່ມາ ອັນນີ້ອ່ານວ່າ hear ຄືກັນ ອັນນີ້ກໍອ່ານວ່າ hear ອັນນີ້ກໍອ່ານວ່າ here ແຕ່ວ່າຄວາມໝາຍຕ່າງກັນເນາະ. here ໂຕນີ້ແປວ່າທີ່ນີ້ເນາະ ອັນນີ້ເປັນ adverb ເນາະ. ຕົວຕໍ່ມາ hay hay ນີ້ເປັນຄຳ ຊິວ່າຄຳເອີ້ນ ເປັນຄຳທ້ວງທີ່ເອີ້ນໃສ່ກັນເນາະ ແຕ່ວ່າໃຊ້ບໍ່ເປັນທາງການ ໃຊ້ກັບໝູ່ຄູ່ ຄືກັນກັບ high ເນາະ high ນີ້ເນາະ ໃຊ້ບໍ່ເປັນທາງການເນາະ ທີ່ວ່າໃຊ້ກັບຄົນທີ່ high ນີ້ສາມາດໃຊ້ກັບຄົນທີ່ເຮົາຮູ້ຈັກ ຄົນທີ່ເຮົາລຶ້ງເຄີຍກໍໄດ້ເນາະ. ຕໍ່ມາ ຕົວນີ້ high high ອັນນີ້ຕ່າງເນາະ high ອັນນີ້ແປວ່າສູງເນາະ ສູງ. ຕົວຕໍ່ມາ him him ແປວ່າຂອງລາວຜູ້ຊາຍເນາະ ນີ້. ຕົວຕໍ່ມາ his his ອັນນີ້ຂອງລາວຜູ້ຊາຍເນາະ. ຕົວຕໍ່ມາ history history ແປວ່າປະຫວັດສາດ ເລື່ອງເລົ່າ ນິທານກໍໄດ້ເນາະ. hobby hobby ແປວ່າງານອະດິເລກ ສິ່ງທີ່ຫຼົງໄຫຼ ສິ່ງທີ່ມັກເນາະ ນີ້ເນາະ. holiday holiday ກໍຄືວັນພັກເນາະ. home home ນີ້ແປວ່າເຮືອນເນາະ ນີ້ເນາະ. ແຕ່ວ່າເຮືອນກໍແປໄດ້ຫຼາຍຢ່າງ ຍັງແປວ່າ house ອ່ານວ່າ house ກໍໄດ້ ອ່ານ home ກໍໄດ້ເນາະ. ຖ້າວ່າ homework ເນາະ homework ເນາະ ແປວ່າວຽກບ້ານເນາະ. ຊິ ສິ່ງທີ່ເອົາມາເຮັດຢູ່ເຮືອນເນາະ ຄູອາຈານໃຫ້ ເຂົາມັກໃຊ້ຄຳວ່າ homework. ຕົວນີ້ hope hope ເປັນຄຳກິລິຍາ ແປວ່າມີຫວັງ, ຄາດຫວັງ, ຄວາມຫວັງເນາະ. ຕໍ່ມາ horse horse ແປວ່າມ້າເນາະນີ້. ຕໍ່ມາ hospital hospital ແປວ່າໂຮງໝໍ, ໂຮງພະຍາບານເນາະ, ໂຮງໝໍເນາະ. hot hot ແປວ່າຮ້ອນ ເປັນ adjective ແປວ່າຄຳຄຸນນາມເນາະ ບອກຄວາມຮູ້ສຶກ ແປວ່າຮ້ອນ. hotel ຕໍ່ມາ hotel ແປວ່າໂຮງແຮມເນາະ ນີ້ເນາະ. ອັນນີ້ອ່ານວ່າ hour hour ແປວ່າຊົ່ວໂມງເນາະ. ບາດນີ້ເອົາຕົວ R ອອກ ເອົາຕົວ S ກັບຕົວ E ມາໃສ່ ອ່ານວ່າ house ອອກສຽງຕົວ ຊ ເນາະ house house ແປວ່າເຮືອນເນາະ ນີ້. ບາດນີ້ how how ນີ້ສ່ວນຫຼາຍໃຊ້ໃນການສ້າງຄຳຖາມ. how ແປວ່າແນວໃດ ເປັນແນວໃດເນາະ ຖາມເຖິງວິທີການເນາະ. ຕໍ່ມາ however ເນາະ however however ແປວ່າເຖິງຢ່າງໃດເນາະ ເນາະ. ຕົວຕໍ່ມາ hundred hundred ນີ້ເປັນ number number ກໍຄື 100 ເນາະ hundred ແປວ່າ 100. ຕໍ່ມາ hungry hungry ແປວ່າຫິວເນາະ ຫິວເຂົ້າ ຫິວນ້ຳເນາະ. ຄຳສຸດທ້າຍ husband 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 ກໍຄືຜົວເນາະ ຫຼືວ່າສາມີເນາະ. ນີ້ ອັນນີ້ຄືຄຳສັບທີ່ວ່າກ່ຽວກັບຕົວ H ເນາະ. ດຽວຕໍ່ໄປ ໃນຄລິບຕໍ່ໄປ ເຮົາມາຕໍ່ດ້ວຍຕົວ I ເນາະ. ຕົວ I ກໍຊິບໍ່ມີຫຼາຍປານໃດ. ສຳລັບຄລິບນີ້ເປັນຄລິບທີ 8 ກໍຂໍຈົບພຽງເທົ່ານີ້ເນາະ ແລະ ເຮົາມາຕໍ່ໃນຄລິບທີ 9 ເລື່ອງຕົວ I ຕໍ່ເລີຍເນາະ. ຂໍຂອບໃຈ.